ວາມຮູ້ສຶກທີ່ມາລາວໃຕ້ໃນຄັ້ງນີ້ນີ້ ບ່າວຕູນ ນ້ອງບອງ ເປັນແບບໃດ? ດີໃຈໄດ໋ ສຳລັບສ່ວນຕົວອ້າຍ ເພາະວ່າໜຶ່ງມາກະມັນສຳລັບຕະກີ້ມັນຖືວ່າ ຄັນຊິເວົ້າມັນເປັນກະແສເນາະ ຄົນຮູ້ຈັກໄປທົ່ວທີ່ທົ່ວແດນ ມັນກະເພາະທາງເຮົາແຫຼະພາກັນແບບວ່າເຮັດໃຫ້ມັນເກີດເລື່ອງແບບນີ້ຫັ້ນນະ. ຖ້າເຮົາບໍ່ຈີ້ບໍ່ຖາມ ບໍ່ແບບມື້ນັ້ນບໍ່ເອົາຄັກແນ່ ມັນກະບໍ່ຮູ້ວ່າທາງນ້ອງເພິ່ນກັບນ້ອງບອງກະຊິຄຸຍກັນແບບໃດເນາະ. ລາງເທື່ອບ່າວຕູນອາດຈະບໍ່ກ້າຈິງຈັງ ຫຼືທາງນ້ອງບອງກໍບໍ່ກ້າຈິງຈັງ ຫຼືອາດຈະເປັນແບບນີ້ຫຼືບໍ່ ເຮົາກໍບໍ່ຮູ້. ແຕ່ວ່າອັນນີ້ພວກເຮົາຈີ້ໃສ່ເດ້ ຈົນເຄຍໃຫ້ຊ່ຳວ່າ ບ່າວຕູນກໍຈົນເລີກເບິດ ມີຜູ້ສາວຜູ້ສາວກະ ທາງນັ້ນກໍຈົນເຄຍໃຈເບິດເລີຍຫັ້ນນະ. ແລ້ວບັດນີ້ກໍເລີຍວ່າ ໂອ້ ມັນກໍຖືວ່າດີ. ບໍ່ ທີ່ຈິງຫັ້ນກໍຢາກໄດ້ຜູ້ນັ້ນມາເປັນເມຍ ແຕ່ວ່າ ຍັງບໍ່ພ້ອມຕອນນີ້. ແມ່ນ ບໍ່ ຮູ້ສຶກວ່າແບບ ຊິວ່າແນວໃດວະ ແບບຄືຢາກຢ້ານໆຫັ້ນນະ ຮູ້ສຶກນະ. ຢ້ານແບບໃດ? ຢ້ານແບບເອົາເມຍຫັ້ນນະ. ຢ້ານເອົາເມຍ ມັນຊິເປັນແນວໃດຫັ້ນນະ ອະນາຄົດ. ໂອ້ຍ ມາແປກຄົນ ຢ້ານເອົາເມຍ. ໃຜກໍຄິດວ່າຕົວເອງຫຼໍ່ແລ້ວ ບ່າວພົນນີ້. ມັນນະ ບໍ່ໄດ້ຄິດແບບນັ້ນ. ຜູ້ ຖ່າຍຄລິບແລ້ວບໍ່? ອ້າວ ມາຫຍັງບັດນີ້? ກິນເຂົ້າກໍອີ່ມເບິດເລີຍ. ອ້າຍນົງ ມາສົ່ງບ່າວນົງ. ອໍ ສົ່ງອ້າຍນົງ ພີ່ນ້ອງເອີຍ. ສົ່ງບ່າວນົງເພິ່ນ. ອ້າວ ໄປ ອັນນັ້ນເດ້ ອັນປະທານເດ້. ໄປປະທານ ມາປະກົບໜ້າປະກົບຫຼັງນີ້ ມາສົ່ງນຳຂະບວນ. ອໍ ແມ່ນນະ. ບໍ່ໄດ້ເດ້ ບໍ່ສົ່ງນີ້ບໍ່ໄດ້ ອ້າຍນົງວ່າ. ແຮ່ງຊ່ວງນີ້ທີມງານເຮົາບໍ່ມີໃຜໄປຫາອ້າຍນົງ. ບ່າວພົນກໍໄປຫາຈັກເທື່ອແລ້ວ. ເປີດພາບແລ້ວ ລາວແຮ່ງນ້ອຍໃຈຢູ່. ຄັບ ທັກທາຍສະບາຍດີເດີ ພີ່ນ້ອງ ພີ່ນ້ອງ ສະບາຍດີ. ນ້ອງນຸ່ງກໍບໍ່ໄປຫາເລີຍ ລາວວ່ານ້ອຍໃຈຢູ່ ລາວວ່າ. ຂີ້ຄຸຍເນາະ. ບໍ່ ຈຸຍໆ ໄປຊື່ນະ. ໄດ້ລົດໃໝ່ກໍຜ່ານ ປິວ ລາວວ່າ ໄປໄກ ພໍໃຫ້ເບິ່ງແດ່ໜ້ອຍໜຶ່ງ ພໍຈອດເບິ່ງໜ້ອຍໜຶ່ງກໍໄດ້ດອກ ລາວວ່າ. ຊິເວົ້າໄດ້ບັດນີ້ ເອົ້າ ເວົ້າເບິ່ງດູ ລອງເວົ້າເບິ່ງດູ. ບໍ່ທັນບໍ່? ຕົວນີ້ ຈອດບໍ່ທັນ ບໍ່ທັນສຽນເດ້. ມັນແມ່ນບໍ່? ແຕ່ບ່າວຝົນໄດ້ຂັບລົດໄປພຸ້ນ ລົງໃສ່ກອງ ບ່າວຝົນ ບ່າວຝົນຕິຫຼາຍສິ່ງຫຼາຍຢ່າງຢູ່ລົດ. ມັນກໍ ດີແລ້ວໄດ໋ເນາະ. ເນາະ ເຮົາ ມັນກໍຕ້ອງຍອມຮັບຄວາມຈິງຫັ້ນແຫຼະວ່າມັນເປັນລົດມືສອງເນາະ ມັນກໍຕ້ອງມີນະ ມັນກໍຕ້ອງມີຕຳໜິແດ່ ໃຫ້ມັນນຽບເລີຍນີ້ເປັນໄປບໍ່ໄດ້ ເປັນໄປບໍ່ໄດ້ແນ່ນອນ. ກໍສົມລາຄານະ ເວົ້າງ່າຍຊະ. ຖ້າຊິໄປ ເຮົາຢາກໄດ້ແບບກິບເລີຍ ມັນກໍລໍ້ໄປລ້ານປາຍ ເປັນຕື້ນະ ຕີຕື້ໜຶ່ງໂລດ. ຕື້ໜຶ່ງ ບໍ່ໄດ້ຕື້ດອກພີ່ນ້ອງເອີຍ. ອັນນີ້ມັນ 200 ປາຍນິດໆ ມັນກໍໂອເຄແລ້ວ ສ່ຳນີ້ກໍໂອເຄ. ຂ້ອຍກໍນີ້ເວົ້າງ່າຍ ດີກວ່າຂີ່ລົດຈັກ ຄືອ້າຍເວົ້າຫັ້ນນະ ຝົນຕົກສາດມາບໍ່ປຽກ ແດດອອກກໍບໍ່ຖືກ ບາງເທື່ອຂັບໄປ ໄມ້ອັນນ່າ ງ່າໄມ້ຫັກກໍບໍ່ວັດຫົວເຮົາຫັ້ນນະ ກໍໂອເຄ ເກາະແລ້ວເນາະ. ເກາະປ້ອງກັນເຮົາ ສຸດແລ້ວ ບາງເທື່ອຂັບໄປໂດຍຂີ່ລົດຈັກ ຂີ້ຫີນກະເດັນທັບຕຳຕາກໍມີ ອັນນີ້ບໍ່ຖືກ ຖືກແວ່ນ. ຖືກແວ່ນ ແວ່ນແຕກໄດ້ເສຍເງິນແຄ່ນັ້ນແຫຼະ ເຮັດແນວໃດຊະ ໄດ້ຢ່າງກໍເສຍຢ່າງ. ດີຄືກັນ. ໂອ້ຍ ມັນກໍດີສຸດແລ້ວ ເບິ່ງໃນແງ່ດີກໍດີ ເບິ່ງໃນແງ່ລົບກໍມີຢູ່ໃນຫັ້ນແຫຼະ. ເພາະວ່າເຮົາເສຍເງິນ ມັນກໍແລກມາດ້ວຍຄວາມສຸກສະບາຍນີ້ ເຮົາກໍໄດ້ນັ່ງຫ້ອງແອ ໄດ້ຟັງເພງ ກໍສະບາຍ. ມີຄວາມສຸກເບິດເວລາ ອີເວົ້າ ວ່າທຸກຢ່າງນີ້ ຄາວດຽວໄປໂຮງໝໍເລີຍ ລົດນັ້ນກໍໄດ້ ອ້າຍດຶງໜ້ອຍໜຶ່ງກໍ ອ້າວ ຫຼຸດແລ້ວ. ເປັນນຳບ່າວຕຽງເອງ ພີ່ນ້ອງ ບ່າວຕຽງດຶງ ຕັກຄິດວ່າມັນຄືລົດເຈົ້າຂອງນະ ອ້າຍກໍດຶງກໍບໍ່ໄດ້. ເປັນໄງ ລັອກໄວ້ບໍ່ ຫຼືວ່າ ບໍ່ ອ້າຍດຶງປຸບແລ້ວມັນໄຫຼ ມັນຫຼຸດປຸດເລີຍນະ ມາເຂົ້າຮ້ານ ເສຍ 50 ພັນ ໄຫຼມັນຫຼຸດຊື່ໆ. ພໍດີອ້າຍລາວໃສ່ນັອດເລີຍ ຕອນນັ້ນເຂົາໃສ່ແຕ່ກາວ ກາວຈອດເອົາຊື່ນະ. ຢ້ານໜ້າຈະບໍ່ໄດ້ເຂົ້າຮ້ານບໍ່ ອ້າຍວ່າຕອນນັ້ນກໍນະ. ຈັ່ງຫວະ ຢ້ານໜ້າຈະບໍ່ໄດ້ເຂົ້າ ມັນຫຼຸດອອກໄດ້ ເຂົາເອົາສົບເຂົາໄດ້ກາວຈອດເອົາຊື່ ມັນກໍເລີຍຫຼຸດບາດນີ້. ປົກກະຕິມັນບໍ່ຫຼຸດງ່າຍປານນັ້ນນະ ຄືລົດອ້າຍນີ້ດຶງເອົາ ດຶງເອົາ ເທີນເອົາ ເທີນເອົາ ກໍບໍ່ເປັນຫັ້ນນະ. ກໍເລີຍວ່ານີ້ ອ້າຍກໍເປີດປົກກະຕິ ບັດຫຼຸດປຶດມາເລີຍນະ ຄັ້ງແລກພ້ອມເລີຍຝົນ ເປັນຕາເອບຊ້ຳ ເອົາວ່າ ບໍ່ເຈັບ ເອົາລອງແດ່ອ້າຍ ລອງແດ່ ໂອ້ ອ້າຍວ່າຢ້ານສີຖະຫຼອກເດ້ ເວົ້າບໍ່ທັນໄດ້ຂາດຄຳ ຍ່າງມາເປີດມາຫຼຸດປຸດ. ໂອ້ຍ ກໍໂດຍລວມກໍໂອເຄ ມັນ ພີ່ນ້ອງ ມັນຂອງມະລິກກິກກອກເທົ່ານັ້ນນະ ມັນທຳມະດາດອກ. ມັນກໍເປັນຂອງທີ່ວ່າມັນຊຳລຸດ ມັນກໍເສຍຫາຍຢູ່ແລ້ວ ຕົວນັ້ນເຮົາກໍຕ້ອງມີການປ່ຽນຢູ່ແລ້ວ ລົດມືສອງ ນັ້ນລົດອ້າຍກໍຍັງສ້ອມນັ້ນປ່ຽນນີ້ຢູ່ ແຕ່ຄື ລົດໃໝ່ເນາະ ຈັກມັນບໍ່ມີບັນຫາກໍໂອເຄແລ້ວ. ກໍຊິລອງຖາມອ້າຍ ຄວາມຮູ້ສຶກທີ່ມາລາວໃຕ້ໃນຄັ້ງນີ້ນີ້ ບ່າວຕູນ ນ້ອງບອງ ເປັນແບບໃດ? ດີໃຈໄດ໋ ສຳລັບສ່ວນຕົວອ້າຍ ເພາະວ່າໜຶ່ງມາກະມັນລະດັບຕະກີ້ມັນຖືວ່າ ຄັນຊິເວົ້າມັນເປັນກະແສເນາະ ຄົນຮູ້ຈັກໄປທົ່ວທີ່ທົ່ວແດນ ມັນກະເພາະທັງເຮົາແຫຼະພາກັນແບບວ່າເຮັດໃຫ້ມັນເກີດເລື່ອງແບບນີ້ຫັ້ນນະ. ຖ້າເຮົາບໍ່ຈີ້ບໍ່ຖາມ ບໍ່ແບບມື້ນັ້ນບໍ່ເອົາຄັກແນ່ ມັນກະບໍ່ຮູ້ວ່າທັງນ້ອງເພິ່ນກັບນ້ອງບອງກະຊິຄຸຍກັນແບບໃດເນາະ. ລາງເທື່ອບ່າວຕູນອາດຈະບໍ່ກ້າຈິງຈັງ ຫຼືທັງນ້ອງບອງກໍບໍ່ກ້າຈິງຈັງ ຫຼືອາດຈະເປັນແບບນີ້ຫຼືບໍ່ ເຮົາກໍບໍ່ຮູ້. ແຕ່ວ່າອັນນີ້ພວກເຮົາຈີ້ໃສ່ເດ້ ຈົນເຄຍໃຫ້ຊ່ຳວ່າ ບ່າວຕູນກໍຈົນເລີກເບິດ ມີຜູ້ສາວຜູ້ສາວກະ ທັງນັ້ນກໍຈົນເຄຍໃຈເບິດເລີຍຫັ້ນນະ. ແລ້ວບັດນີ້ກໍເລີຍວ່າ ໂອ້ ມັນກໍຖືວ່າດີ ຖ້າວ່າມັນບໍ່ມີ ໂດຍ ໂດຍ ຂອບຄຸນຄັບ. ນະ ບໍ່ລືມມາລົງມາຊື້ລົດ ມີແຕ່ວ່າດີລະ ເປັນແບບນີ້ພີ່ນ້ອງເນາະ. ກະຄືທາງບ່າວຕຽງ ຖ້າວ່າມັນບໍ່ສົມຫວັງກັນນີ້ ເຮົາກະ ໂອ້ ກະບໍ່ຄັກຫັ້ນແຫຼະ. ເວົ້າງ່າຍຄືບ່າວຕູນນີ້ກະເປັນນ້ອງຮັກຄົນໜຶ່ງເນາະ. ຄືນ້ອງບອງນີ້ກະເພິ່ນກະອັດທະຍາໄສດີ ເຮົາກະຢາກໃຫ້ໄດ້ ຢາກຢູ່ນຳກັນຫັ້ນແຫຼະ ເວົ້າງ່າຍຊະ. ແບບຖ້າບ່າວຕູນໄດ້ນ້ອງບອງເປັນເມຍອີ່ຫຼີຫຼໍ່ ແບບຄືດຽວນີ້ກະຊິຂໍກັນນີ້ ເຮົາກະດີໃຈນຳ ເພາະວ່ານ້ອງບອງເພິ່ນກະເປັນຄົນດີຫັ້ນນະ. ແມ່ນ ເຮົາກະບໍ່ຢາກໃຫ້ນ້ອງບ່າວຕູນລາງເທື່ອໄປຕົກຢູ່ມັນເນາະ. ໂດຍ ຈັກຢູ່ໃສ ແລ້ວເຮົາກະບໍ່ຮູ້ນິໄສເຂົາຫັ້ນເດ້. ມັນກະດີຫຼາຍຢ່າງຫັ້ນແຫຼະ. ຄືນ້ອງບອງນີ້ເຮົາເບິ່ງກະ ກະໂອເຄ ນິໄສໃຈຄໍກະເປັນແມ່ບ້ານມີສີເຮືອນໄດ້ນະ. ເອົາງ່າຍ ແຕ່ງຢູ່ເພື່ອກິນນັ້ນນູ້ນນີ້ນັ້ນຕ່າງໆ ບໍ່ ເປັນຜູ້ຍິງທີ່ບໍ່ກິນບໍ່ຫຼິ້ນບໍ່ທ່ຽວ ກະໂອເຄແລ້ວຊັ້ນ. ຫາໃຊ້ໄດ້ບ່າວຕູນເອີຍ. ຫາໄດ້ຢູ່ອາຫັງນີ້ແຫຼະ. ຫາໃຊ້ໄດ້ ບໍ່ ຄັນບໍ່ມີນ້ອງບອງຫັ້ນນະ. ນອກຈາກນ້ອງບອງຫາ ມັນກະອາດຈະມີຢູ່ດອກ ໃນ 1 ໃນ 100 1 ໃນ 1000 ນີ້ຊິມັນຫາຍາກຫັ້ນແຫຼະ. ແມ່ນ ຄືວ່າຫັ້ນແຫຼະ ແຕ່ວ່າມັນຊິ ມັນ ແຕ່ເຮົາຊິເຈີຫຼືບໍ່ບາດນີ້. ເນາະ ເລື່ອງມີມັນກໍຕ້ອງມີ. ເອົາແລ້ວ ບໍ່ຝົນ ຍັງເຫຼືອບໍ່ຝົນບໍ່ເຈັບແລ້ວ. ທາງນີ້ຢາກໄດ້ ໄດ້ຈົ່ມຢູ່ ຢາກໄດ້ເມຍ. ແມ່ນ ເອີ ເອົາແມ່ສັ່ງໃຫ້ເອົາແທ້ ແມ່ສັ່ງໃຫ້ເອົາ. ແມ່ແທ້ໆ ບໍ່ໄດ້ແມ່ຮັກ ແມ່ແທ້ໆ. ອໍ ໃຫ້ເອົາເມຍ ວ່າແມ່ລາວເຖົ້າ ກະດີເດ້ ພໍໄດ້ອຸ້ມລູກອຸ້ມຫຼານແນວໃດ. ເອົາໃຜບາດນີ້? ຈັກແຫຼະ ຕອນນີ້ກໍເອົາໄປ ແຫຼະເນາະ ນ້ອງເດີມກໍເປັນໄປບໍ່ໄດ້ເລີຍ. ເຮັດແລ້ວ ດຽວມັນ ອົດກ່ອນ ເຮົາຊິໄປຈັບເອົາຄົນລະບໍ່ດີບໍ່ໄດ້ເນາະ. ເຮົາຈັບໃຫ້ບໍ່ໄດ້ເລື່ອງແບບນີ້. ແມ່ນໆ. ແມ່ນບໍ່ລະ? ເຈົ້າຊິໄປຊີ້ໃສ່ເພິ່ນ ເອົາແມ່ນ້ອງຜູ້ນີ້ ມັນກໍບໍ່ໄດ້ເນາະ. ມັນຄວາມຮັກມັນຂຶ້ນຢູ່ກັບຄົນສອງຄົນ. ຄືເຮົາກໍແຊວບ່າວຕູນກັບນ້ອງບອງນີ້ແຫຼະ ກໍແລ້ວແຕ່ເຈີບເຊີບໆ ເອົາ ແບບຍຸແຍ່ໃສ່ ກໍໄດ້ເນາະ. ຖ້າອັນນັ້ນກໍແບບເພິ່ນຊິສານຕໍ່ ລອງເບິ່ງວ່າຖ້ານ້ອງເພິ່ນບໍ່ມັກກັນອີ່ຫຼີ ເຮົາກໍບໍ່ໄດ້ ກໍມັນກໍໄປຕໍ່ບໍ່ໄດ້ ປະມານນັ້ນແຫຼະ. ຖ້າວ່າເຮົາບໍ່ໄດ້ນະ ໂຕນີ້ ອ້າຍກໍຍອມ ຊ່ວຍບໍ່ໄດ້ ເລື່ອງອື່ນໄດ້ຊ່ວຍໄດ້ຢູ່. ຫາເມຍ ຫາເມຍນີ້ຍອມເລີຍ ຄູ່ຄອງ. ເດ້ ຢູ່ພຸ້ນ ເປັນໄປບໍ່ໄດ້ບໍ່? ຢູ່ໃສ? ແຖວພຸ້ນ. ໃສໃດ? ປາລາຍບໍ່? ບໍ່ ບໍ່. ຢູ່ໃສ? ໄກ່ປາໄຫຼມານີ້ອີກ. ໂອ້ ໃຜ? ສາວນ້ອຍບໍ່? ບໍ່ແມ່ນ ສາວຫຍັງ? ເອື້ອຍສາວນ້ອຍນະ. ນ້ອງໃໝ່. ເອີ ນ້ອງໃໝ່. ເອີ ເຫັນຢູ່ ເປັນຈັ່ງໃດ? ກໍຈິ້ມລິ້ມຢູ່ເດ້ອ້າຍ. ແຕ່ເພິ່ນນັ້ນຊິນັ້ນຢູ່ບໍ່? ດຽວມີເວລາຈັ່ງໄປເບິ່ງອີກ ອ້າຍກໍບໍ່ໄດ້ໄປຢ້ຽມເພິ່ນເລີຍຕັ້ງແຕ່ນັ້ນພຸ້ນ. ຊິແລ້ວເດ້ເຮືອນ. ແລ້ວ ໂອ້ ຫາກໍຊື້ໄມ້ຊື້ຫຼ້າ ຫັ້ນ ເຮັດເຮືອນເຮັດຊານໃຫ້ແລ້ວ ເຮັດເຮືອນຫໍແບບບ່າວຕູນເຮັດໃຫ້ນ້ອງບອງເລີຍ ແບບດຽວເລີຍ ແບບດຽວເລີຍ ໃສ່ສູດດຽວ ສູດດຽວເລີຍ. ເອີ ຄືຢູ່ໃດ ຄືເຮັດຕະເບາະຕະແມະຢູ່ ເປັນຕາແພງຢູ່ ເຈັບເດ້. ນ້ອງເພິ່ນມີແຟນແລ້ວ. ສ່ຳກັນ. ຮະ? ມີແຟນແລ້ວ. ນ້ອງບອງກໍມີແຟນ ບ່າວຕູນກໍມີແຟນ. ໂອ້ ແບບນັ້ນ ແຕ່ເພື່ອຄົນທີ່ເຮົາ ເບິ່ງໜ້າຕາກ່ອນນີ້ ບໍ່ນະ ໃຈເຮົາດອກເນາະ. ບໍ່ ເດັກນ້ອຍເຂົາບໍ່ເບິ່ງເລີຍຈິດໃຈເລີຍ ຄັນຜູ້ໃຫຍ່ນີ້ນ້ອງເຊື່ອຢູ່ເດ້ ຄືນ້ອງບອງລາວກໍໃຫຍ່ ເຂົາຕັດສິນແລ້ວ ເຂົາບອກແລ້ວ ທາງນີ້ຍອມກ່ອນເນາະ. ເຂົາບອກນ້ອງແລ້ວ ກໍຖາມຫຼັງໄມແລ້ວ ລາວວ່າ ບໍ່ມັກ ມີແຟນແລ້ວ. ບໍ່ຖາມວ່າຊ່ຳອ້າຍໄດ້ຢູ່. ໂອ້ ບໍ່ກ້າເລີຍ ຄັນໝູ່ວ່າມີແຟນແລ້ວ ຍັງຊິຖາມຊ້ຳເຕີມອີກ. ເອົາ ບັດເວົ້າໃນຄລິບຄືວ່າບໍ່ມີຊັ້ນນະ. ເອີ ແຕ່ກ່ອນບໍ່ມີ ແຕ່ວ່າເຮົາກໍບໍ່ໄດ້ເຂົ້າໄປ ໄດ້ໄປທາງອື່ນນະ. ເທີມາສາໄປ ຮູ້ຫຼືເປົ່າ? ເອົາ ບັດນີ້ມັນນັ້ນເດ້ ມັນໃໝ່ແລ້ວ ເຮົາປ່ຽນໃໝ່ແລ້ວບັດນີ້ເດ້ ເຈັບເອີຍ. ໂດຍ ເຮົາຕ້ອງປັບຕົວເອງຫຼາຍໆເນາະ. ໂດຍ ເຮົາພັດທະນາຕົວເອງເດ້ ສູ້ເຂົາ. ມີເດ້ ມີດຳ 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 ຕິລົງ ເກັບໂພດບໍ່ໄດ້ເດ້. ບໍ່ໄດ້ທີ່ເຮັດແບບນັ້ນ ນ້ອງໃສ່ໝວກ ໃສ່ແວ່ນ ເບີນຂຶ້ນເທິງຟ້າ ຕາຍດິ ເກັບໂພດບໍ່ໄດ້ດອກ. ຍອມໃຈຄືກັນ ແມ່ກໍ ເຮົາກໍວ່າມື້ໜ້າ ມື້ໜ້າ ມື້ໜ້າ ຕົວະແມ່ຕະຫຼອດ. ຕິດໜີ້ແມ່ໄວ້ ຕິດໜີ້ກ່ອນ. ຍັງບໍ່ມີໃຜຄຸຍຈິງຈັງບໍ່ ແຕ່ຕອນນີ້? ຊ່ວງນີ້ແຮງບໍ່ໄດ້ແຊັດ ບໍ່ໄດ້ແຊັດໃຜ ແຊັດ ກໍຈິງຈັງກັບເຂົາແຫຼະ ເພາະວ່າ ໄດ້ເນາະ. ແມ່ນ ທີ່ຫຼັກໆນະ ເຮົາຕ້ອງຈິງຈັງກັບເຂົາ. ລູກໆເລີຍໄປເຈີເນາະ. ລູກສາວຫຼ້າ ລູກຈັກ ໃສ່ເບິ່ງ ບໍ່ຄວນຊິເອົາອີກເນາະ. ສົມມຸດໝໍຜູ້ດຽວບັດນີ້ ປະບັດ ໂອ້ຍ ຍັງດົນ ມີນັ້ນຢູ່ບໍ່? ຜູ້ແຊວຜູ້ສາວມີຢູ່ ແຕ່ວ່າເຮົາຍັງບໍ່ຢາກໄດ້ເອງຊີ້ບໍ່? ແມ່ນ. ຍັງເທົ່າໃດ ປະມານ 2 ປີໄດ້ແລ້ວ. ໂອ້ ຢາກໄດ້ ວ່ານະ ນ້ອງ 30 ແລ້ວນີ້ ບໍ່ທັນ 30 ປີ. ຄືກັນ ອັນນີ້ນ້ອງ ໄດ້ແນ່ນອນ ອັນນີ້ແຫຼະຕັ້ງເປົ້າ 30. ສຳລັບອ້າຍວ່າຢາກຜິດໜ້ອຍໜຶ່ງ ເພາະວ່າມັນເພື່ອເຮົາຊິມີລູກມີເຕົ້າເດ້. ແມ່ນ. ເອີ ມັນລ້ຽງລູກຕອນເຖົ້ານີ້ມັນກໍຈະລຳບາກຢູ່ນະ ລຳບາກ ລຳບາກ ແລະມັນກໍແລ້ວແຕ່ມຸມມອງດອກ. ຖ້າວ່າສົມມຸດເຮົາຄິດແບບໜຶ່ງ ເຮົາກໍໄດ້ຫຼິ້ນຫຼາຍ ແຕ່ວ່າ ຄວາມສຸກໄດ້ຫຼາຍ ແຕ່ວ່າມັນ ແມ່ນໆ ແຕ່ນັ້ນ ແຕ່ 28 ຂຶ້ນແລ້ວກໍເລີ່ມແລ້ວ 28 29 ພໍອີ່ມແລ້ວ. ເວົ້າເລື່ອງຫຼິ້ນເລື່ອງກິນຈັ່ງຊີ້ ອີ່ມ ອີ່ມ ແມ່ນ ກໍເລີ່ມ ຢູ່ໂຕເດ້ ເພາະມັນ 30 ປີເດ້. ມັນເລີ່ມ 28 29 ນີ້ມັນກໍຈະເຕີບໜຶ່ງແລ້ວນະ. ຖ້າວ່າມັນ 30 ກໍບໍ່ ຖາມວ່າຜິດບໍ່ ມັນບໍ່ຜິດດອກ. ແຕ່ມັນກໍພໍດີງາມ ແຕ່ວ່າເພິ່ນວ່າບາງເທື່ອເຮົາວ່າຊິໄດ້ລູກໄດ້ເຕົ້າ ບັດເພື່ອຊິເອົາເມຍ ບັດປີ 2 ປີໄດ້ລູກແມ່ນບໍ່ລະ? ບັດ 30 ປາຍເຮົາກໍໄດ້ລູກ ບັດເພື່ອເຮົາຊິເອົາຈັກຄົນບັດນີ້? ບາງເທື່ອບັດໄປໄດ້ອີກເທື່ອໜຶ່ງ ບັດ 40 ປີ ຊິເຂົ້າ 40 ນະ ລ້ຽງລູກນ້ອຍໆ ນີ້ມັນກໍລຳບາກນະ. ບັດເຮົາໄດ້ລູກແຕ່ນ້ອຍ ບັດເພື່ອເຮົາຮອດອາຍຸ 40 ລູກບັດໃຫຍ່ນະ ເຮົາສະບາຍບັດນີ້ ປະມານນັ້ນນະ. ອັນລູກໄປເຮັດ ຮຽນຈົບເຮັດວຽກເຮັດງານແຫຼະ ຖ້າອ້າຍເຄີຍເຫັນນະນະ ຍັງແຕ່ລູກຈົນໄປເຮັດງານແລ້ວ ເຮົາພໍ 40-50 ນີ້ ແມ່ນແຫຼະ ເຮົາກໍບໍ່ໄດ້ທຸກຫຍັງເດ້ ລູກກໍໄປຮຽນຈົບ ມີເຮັດວຽກເຮັດງານທຳ ແລ້ວເຂົາສົ່ງເງິນໃຫ້ເຮົາອີກ ເຮົາກໍບໍ່ສະບາຍຊ່ຳເຖົ້າ. ເອົານະ ບໍ່ຝົນ ໄປ ກໍແລ້ວແຕ່ມຸມມອງ ແລ້ວແຕ່ມຸມມອງ. ບໍ່ດີເດ້ ຄືອ້າຍເວົ້າ ຖືກຕ້ອງເລີຍ. ເຂົ້າໃຈຢູ່ ແຕ່ວ່າໃຈເຮົາຍັງ ແມ່ນ ຮູ້ສຶກວ່າບໍ່ກ້າແດ່ນະ ຫຼືວ່າເປັນນຳເຮົາບໍ່ທັນພ້ອມບໍ່ ນັ້ນບໍ່ເຂົ້າໃຈຄືກັນ. ບໍ່ ອັນນັ້ນອ້າຍວ່າ ຢ້ານນ້ອງຍັງບໍ່ເຈີຄົນທີ່ແບບປັກ ແມ່ນ ແບບສະປັກອີ່ຫຼີໂລນະ ບໍ່ໄດ້ຮັກເຂົາຈິງ ແບບບາງທີນະ ຖ້າຮັກ ຄັນຄືປັດຈຸບັນນີ້ ຄືຜູ້ຊາຍຜູ້ສາວກໍຮັກ ສຸດຊ່ຳນັ້ນແຫຼະ ຄື ຫຼາກສີ ແຕ່ຍັງບໍ່ທັນມີໃນຫົວວ່າຢາກໄດ້ ຢາກເປັນເມຍນະ. ສະແດງວ່າຍັງບໍ່ທັນໄດ້ເຈີ ຍັງບໍ່ທັນໄດ້ເຈີຄົນທີ່ ບໍ່ ທີ່ຈິງຫັ້ນກໍຢາກໄດ້ຜູ້ນັ້ນມາເປັນເມຍ ແຕ່ວ່າ ຍັງບໍ່ພ້ອມຕອນນີ້. ແມ່ນ ບໍ່ ຮູ້ສຶກວ່າແບບ ຊິວ່າແນວໃດວະ ແບບຄືຢາກຢ້ານໆຫັ້ນນະ ຮູ້ສຶກນະ. ຢ້ານແບບໃດ? ຢ້ານແບບເອົາເມຍຫັ້ນນະ. ຢ້ານເອົາເມຍ ມັນຊິເປັນແນວໃດຫັ້ນນະ ອະນາຄົດ. ໂອ້ຍ ມາແປກຄົນ ຢ້ານເອົາເມຍ. ຢ້ານເວລາ ຢ້ານເມຍບໍ່ ຫຼືວ່າຢ້ານ ບໍ່ແມ່ນຢ້ານແບບນັ້ນ. ອໍ ໄດ້ໄຮໄລແລ້ວເມື່ອກີ້ນີ້. ຢ້ານວ່າຊິເປັນແບບໃດເນາະ. ແມ່ນ. ວ່າ ຢ້ານອະນາຄົດ ເຮົາຊິນຳຊີວິດແບບໃດຫັ້ນນະ ຈຸດເລີ່ມຕົ້ນນີ້. ມັນຕອບບໍ່ໄດ້ນະ ເຮົາຊິວາງແຜນເປະໆ ເປັນໄປບໍ່ໄດ້. ມັນຕ້ອງ ມາຢູ່ນຳກັນແລ້ວກໍຕ້ອງເອົາປັດຈຸບັນນີ້ແຫຼະ. ຮຽນຮູ້ກ່ອນໄປເລີຍນະ. ຮຽນໄປເລີຍ ມັນຊິວ່າເອົາປຶບແລ້ວ ໂອ້ ມັນ ເກັ່ງເລີຍ. ແມ່ນ ເຮົາວາດແຜນໄວ້ຕາມໄປຕາມສະເຕັບນັ້ນ ມັນກໍອາດຈະບໍ່ຂະໜາດນັ້ນຕິ. ບໍ່ ວາດແຜນນີ້ກໍຍາກແດ່. ເອົາແລ້ວເຮັດຫຍັງບາດນີ້. ຈົນວ່າມັນຄັກແທ້ກໍຄືວ່ານີ້ ເຮົາກໍຕ້ອງໄປສ້າງເຮືອນໄວ້ຫຼັງໜຶ່ງ ເຮົາມີລົດເປັນຂອງຕົວເອງ ແລ້ວກໍເອົາເມຍມາຢູ່ ມັນສະບາຍ. ມັນກໍແມ່ນຢູ່ ເພີເຟັກຢູ່ແບບນັ້ນເນາະ ແຕ່ວ່າຖ້າຫາກຊິເຮົາພຽບພ້ອມຂະໜາດນັ້ນ ອາຍຸເຮົາຊິຈັກປີ ແມ່ນບໍ່ລະ? ຄືອ້າຍນີ້ ຊິເວົ້າໃຫ້ຟັງ ເງິນຄ່າດອງຊິແຕ່ງເມຍກໍຍັງບໍ່ມີຈັກກີບ ເມຍຫານຳກັນໄດ້ອ້າຍນີ້. ໄປຫາເງິນຢູ່ໄທນຳກັນ ເອົາມາແຕ່ງ. ສະແດງວ່າ ເງິນເມຍແຕ່ງເມຍ. ສະແດງວ່ານ້ອງຄິດຜິດແຕ່ກ່ອນ ນ້ອງຄິດວ່າມີທຸກຢ່າງແລ້ວຈຶ່ງເອົາເມຍ. ບໍ່ ມັນບໍ່ຜິດດອກ ຄືອ້າຍເວົ້າ ມັນບໍ່ຜິດ. ບັດຄິດໄປຄິດມາບໍ່ມີວັນຊິໄດ້ ຮອດ 30 ຢາກເອົາບັດນີ້. ນັ້ນແຫຼ້ວ ເວົ້າງ່າຍຄືວ່າມັນບໍ່ຜິດດອກ ທີ່ນ້ອງຄິດມັນຖືກ ແລ້ວມັນກໍເປັນສິ່ງທີ່ດີ ເພາະເຮົາມີພຽບພ້ອມແລ້ວໄປເອົາເຂົາມາຢູ່ນຳ. ແຕ່ວ່າເຮົາມັນບໍ່ໄດ້ ມັນເພື່ອຊິຮອດພຸ້ນຫັ້ນເດ້. ເຮືອນຫຼັງໜຶ່ງນ້ອງວ່າໃຊ້ເວລາຈັກປີ? ລົດຄັນໜຶ່ງໃຊ້ເວລາຈັກປີ? ລໍໄປ 50 ປີ ໃຜຊິເອົາເຈົ້າ? ສ້າງໄດ້ລົດແລ້ວເນາະ. ກໍບໍ່ວ່າດອກ ມີຄົນເອົາຮອດພຸ້ນ ແຕ່ວ່າເຮົາກໍຊິວ່າໃຫ້ມັນສົມບູນຫັ້ນນະ. ຄຳວ່າຄອບຄົວສົມບູນນະ ມັນກໍຢາກຍາກເດ້ບັດນີ້ ຍາກໝົດເດ້ ເພື່ອທີ່ເຮົາຊິໄດ້ລູກ 50 ປີ 60 ປີ ຍັງລ້ຽງລູກນ້ອຍ ອຸ້ມລູກນ້ອຍຢູ່ ມັນແມ່ນບໍ່ຊະ? ມັນກໍບໍ່ແມ່ນແລ້ວເດ້ອັນນີ້. ແມ່ນລະ ເອົາລະບັດນີ້. ເອົາ ແຕ່ວ່າໃຜ ນຶກຊິລຸກຂຶ້ນມາຄຸຍນີ້ ຊິໃຫ້ພາກັນເອົາເມຍບໍ່ໄດ້ ມັນແນວໃດ? ເຮົາກໍຖືກໄປເວົ້າແບບນີ້ນະ ເພາະວ່າເຮົາກໍໂສດແດ່ນະ. ໝູ່ເອົາເມຍເດ້ ບໍ່ໄດ້ເດ້ ຕູນເອົານີ້ເຮົາຢູ່ບໍ່ມ່ວນ ບໍ່ມີ. ຄັນວ່າຝົນເອົາອີກຈັກສ່ຳໃດ ວ່າເຈັບຢູ່ບໍ່ມ່ວນ. ເບິດເລີຍ ເບິດສະພາບ. ຢູ່ກັບພີ່ເດ້ເນາະ ຊິຢູ່ເປັນໝູ່ບໍ່ເຈັບຊະ ໃຫ້ເພິ່ນເອົາກ່ອນ. ໃຜເນາະ ຄິດບໍ່ພໍ້ເລີຍຕອນນີ້ອ້າຍ. ອາຍຸ 30 ບໍ່ຮູ້ວ່າ ບາງທີເນື້ອຄູ່ເຮົາຕາຍກໍມີ ຕາຍແລ້ວ ບໍ່ມີເນື້ອຄູ່ແລ້ວ. ໂອ້ ຍັງໄງເດ້ ໄປຮອດເນື້ອຄູ່ຕາຍ. ບໍ່ຕາຍດອກ ຮອດມື້ມັນເນາະ. ໄປເອງຫັ້ນແຫຼະ. ກໍໃຫ້ບ່າວຕູນແຕ່ງກ່ອນກໍໄດ້ ຊິໄປພ້ອມກັນ ອ້າຍຊິມີເງິນຊ່ອຍບໍ່? ເພາະວ່າມັນກໍ ຕອນບ່າວຕູນແຕ່ງ ເຮົາກໍຕ້ອງມີຜູ້ສາວໄປເດ້. ຍັງບໍ່ມີຢູ່ບໍ່ດຽວນີ້? ຍັງ. ເອີຍ ມັນກໍຕ້ອງມີຄົນຄຸຍແດ່ ແຕ່ວ່າຄົນເຮົາ ບໍ່ໄດ້ຄຸຍແລ້ວຊ່ວງນີ້. ເອີ ກໍຄຸຍ ມື້ອື່ນກໍຈວດໂລດແຕ່ເຊົ້າພຸ້ນ. ປີໜ້າບໍ່ເຈັບແລ້ວ ປີໜ້າ ປີໜ້າບໍ່ທັນ ລຽນ ບໍ່ຂ້າມມາບໍ່ຢຽບບໍ່ຝົນອີກ. ເອີ ປີໜ້າບໍ່ເຈັບ ປີຮືບໍ່ຝົນ. ບໍ່ໄດ້ ປີຕຶງນ້ອງມິກ ບໍ່ ຄັນເປັນໄປໄດ້ປີນີ້. ແຮງໜັກ ເຂົາຢາກໄດ້ເມຍແຮງອີກເນາະ ຊັ້ນນີ້. ເອົ້າ ບ່າວຕູນເອົາແຫຼະ. ຄິດເລີຍແບບ ຖ້າມີແບບຜູ້ຍິງແບບມັກເຮົາຈິງຈັງເລີຍ. ບໍ່ ຄັນເຮົາລຽນມາຕັດຄວາມໄດ້ ຄັນບ່າວເຈັບຕັດສິນໃຈເອົາໃນປີນີ້ ມັນເປັນການດີຄືກັນ. ດີບ່ອນໃດ? ເວລາເຮົາໄປວຽກໄປງານ ໄປຖ່າຍຄລິບນຳກັນ ໃຈເຮົາມັນ ມັນເຂົ້າກັນ ມັນເຂົ້າກັນເລີຍ. ເຂົ້າກັນ. ຄືຈັ່ງຊີ້ ເຮົາສົມມຸດວ່າຂີ່ລົດນຳກັນປຶບ ຜູ້ໂສດນີ້ຢາກໄປເລີຍ ຊວນໄປຫຼິ້ນ. ແມ່ນ. ຜູ້ນີ້ວ່າຢາກມື້ ຊວນມາກິນເຂົ້ານຳເມຍ. ແມ່ນ. ຢາກເມືອ ອັນນັ້ນນະ. ບາງທີ ບາງທີ ຕອນນີ້ບ່າວຕູນປະຕິເສດ ບັດມື້ໜ້າບັດບໍ່ປະຕິເສດ ມັນກໍຄືທຳລາຍບ່າວຕູນອີກ ແບບນັ້ນນະ. ນ້ອງຕ້ອງໄປກັບບ່າວຝົນບັດນີ້ ບ່າວຕູນຕ້ອງໄປກັບບ່າວນົງບັດ. ອ້າວ ເຮັດວຽກນຳກັນ ເຄສດຽວ ຍັງຊິໃຫ້ແຍກ. ເອົາ ຂີ່ລົດເດ້. ເອີ ກໍໄປນຳກັນ. ເອີ ຂີ່ລົດໄປນຳກັນ. ບໍ່ ເຮົາຄືຮູ້ ເຮົາມີເມຍນ້ອຍເດ້ ຂີ່ນຳກັນແມ່ນບໍ່? ບໍ່ໄດ້ເຕີມນ້ຳມົກນ້ຳມັນນຳກັນ ກໍຄືແຍກໄດ້ບັດນີ້. ເອົາ ຢ້ານວ່າຄືສົມມຸດວ່າໄດ້ເວົ້າຄືບ່າວຕູນເວົ້າເມື່ອກີ້ນີ້. ໂດຍ. ຄືນ້ອງນີ້ໄປກັບບ່າວຝົນ ເປັນບ່າວໂສດຄືກັນແຫຼະ. ບັດຊິມາແລ້ວ ສົມມຸດວ່ານ້ອງຈະໄປຫຼິ້ນເລີຍ ກໍໄປກັບບ່າວຝົນແຫຼະ ມັນບ່າວຕູນກັບບ່າວນົງນະມາ ມີລູກມີເມຍເດ້. ໂອ້ ເພາະວ່າອ້າຍນົງກໍຊິໄປຢູ່ຫັ້ນເນາະ. ເອີ ໃກ້ກັນເດ້. ສ່ຳສາຍນົງບໍ່ຢູ່ຫັ້ນ. ເອົາແລ້ວທາງນີ້ກໍ ເອີຍ 5-6 ປີພຸ້ນ ຈັກຊິໄດ້ຢູ່ບໍ່. ຕັດສິນໃຈແບບໃດບັດນີ້? ໃນຄວາມໝາຍບ່າວເຈັບນະ ຊິວ່າແບບນີ້ ບ່າວເຈັບນະ ໄປນຳລົດບ່າວເຈັບເບິດສີ່ຄົນ. ໂດຍ. ໃຫ້ສາມຄົນນີ້ອອກຄ່ານ້ຳມັນນະ ແມ່ນບໍ່? ໂດຍ ແມ່ນບໍ່ ຖືກບໍ່? ເອີ ບ່າວເຈັບນະ ບອກຫຍັງ ເພາະເຮົາອອກລົດແລ້ວເດ້ ເຮົາມີລົດແລ້ວ. ໂດຍ. ໃຫ້ສາມຄົນອອກນ້ຳມັນ ກໍເປັນສິ່ງທີ່ຖືກຕ້ອງ. ໂດຍ. ຄິດແບບນັ້ນກໍຖືກຕ້ອງ. ບັດເມືອ ຫານກັນ. ເມືອກໍ ບໍ່ກໍເມືອທາງນີ້ ເອີ ເມືອທາງເຮືອນອ້າຍນົງ ນີ້ ຕ້ອງໄດ້ເຂົ້າໄປສົ່ງບ່າວຝົນເດ້ ບັດນີ້ສົ່ງໄວ. ບ່າວຝົນບໍ່ຍາກ ເອົາລົດເມືອກໍໄດ້ ມື້ອື່ນກໍມາຮັບ. ເອີ ກໍແລ້ວແຕ່ຊິຄຸຍກັນ. ເອົາເມືອເລີຍ. ແນວໃດເດ້ ແຕ່ວ່າບໍ່ຮູ້ຊິລົມໃຜຕອນນີ້. ເບິ່ງມັນຄືຊິວ່າຈິງຈັງແຮງແທ້ບາດນີ້. ຈິງຈັງ. ຄືຢາກໄດ້ເມຍແຮງລະບາດນີ້. ຈິງຈັງ ເອົ້າ ພີ່ນ້ອງເອີຍ. ກໍຈິງຈັງ ເອົາ ແຕ່ເກົ່າບໍ່ໄດ້ເວົ້າແນວນີ້ເດ້ ມາບັດນີ້ເວົ້າແຕ່ເລື່ອງເມຍນີ້. ໂອ້ຍ ຂໍໂທດ ຂໍໂທດ ເອີ ສຽງດັງຈັກໜ່ອຍ. ວ່າຈິງຈັງແດ່. ເອົາຈັ່ງຊີ້ ລອງໃຫ້ບ່າວເຈັບເລືອກສະເປັກ ສະເປັກແບບໃດຂອງບ່າວເຈັບ? ເອົາຄົນຕົວຢ່າງມາ ຄົນຕົວຢ່າງກໍຄືຄົນທີ່ເຮົາເຄີຍໄປຖ່າຍ ແຕ່ບໍ່ແມ່ນອັນນັ້ນເດີ ອັນນີ້ຕົວຢ່າງຊື່ໆ ໃຫ້ອ້າຍຕຽງເປັນຄົນຍົກມາ ມີໃຜແດ່? ແນວໃດ? ເຂົ້າໃຈບໍ່? ຈັກຊິເລືອກອີ່ຫຍັງສະເປັກເນາະ. ວ່າເຮົາບໍ່ມີສະເປັກເດ້ ຕອນນີ້ບໍ່ມີສະເປັກເລີຍຕອນນີ້. ເອົາຍົກຕົວຢ່າງເລີຍອ້າຍຕຽງ. ຈັດເລີຍຊະນະບືນ ເຮົາບໍ່ມີສະເປັກ. ມາດີ ນະ ມາດ່ວນ ຕົກໃຈ ສະໝັກດ່ວນ. ມາລີໄດ໋. ມັນກໍຕ້ອງມີຫັ້ນແຫຼ້ວ ກໍມີໜ້ອຍໜຶ່ງ. ມີ ມີ ມີ. ຄືອ້າຍນີ້ກໍຕ້ອງມີ ບໍ່ມີ ສົມມຸດອ້າຍເອງນີ້ ອ້າຍເນັ້ນນິໄສໃຈຄໍ. ໂດຍ ແບບນັ້ນນະ. ຢູ່ນຳກັນມັນ ແມ່ນ ເນາະ ແມ່ນ ເຂົ້າກັນກໍ ແຕ່ກໍສະເປັກນີ້ກໍທຳມະດາບ້ານເມືອງນີ້ແຫຼະ. ເອີ ບໍ່ຫຼູຫຼາຫຍັງດອກ. ແມ່ນ ບໍ່ຫຼູຫຼາມາເຮົາຫຍັງດອກ. ເຂົ້າໃຈກັນກໍພໍ. ຢ່າຫາເມຍໃຫ້ຍອມເດ້. ຍອມ ອ້າຍກໍຍັງວ່າຍອມ ຕົວນີ້ອ້າຍຊ່ອຍບໍ່ໄດ້ອີ່ຫຼີ. ຊ່ອຍແດ່ ບໍ່ໄດ້ກໍຊ່ອຍແດ່. ສົມມຸດປັກມານີ້ເນາະ ເອົາໄປຢູ່ນຳກັນບໍ່ໄດ້ ໂອ້ ອ້າຍແຫຼະຫາເມຍໃຫ້ເຮົາ. ຕາຍແລ້ວ. ບໍ່ ມັນ ຕົວຢ່າງວ່າອ້າຍຫາ ອ້າຍຕ້ອງເວົ້າກ່ອນນະ ຖ້າອັນນີ້ຫາຍແລ້ວ ອະນາຄົດນີ້ເປັນແນວໃດກໍສຸດຢູ່ນ້ອງ ແບບນັ້ນ ບໍ່ມີໃຜໂທດໃຜເດ້. ອ້າຍຊິຫາໃຜບາດ? ນັ້ນແຫຼະບັນຫາ. ລົງມາບ້ານນ້ອງຊ້ຳບາດນີ້ເນາະ ຖ້ານ້ອງຄືໄປບ້ານອ້າຍນີ້ ໄປຊັ້ນ ໄປ ຊິໄປຢູ່ຫັ້ນເດືອນໜຶ່ງ. ເອີ ຢູ່ໄປເຂດອ້າຍຍັງວ່າອາດຊິຄິດວ່າ ເອີ ໃຜວະນີ້ ນີ້ລົງມາພີ້ບາດນີ້ ເຮົາແຮ່ງມາ ແມ່ຮ້າງໃໝ່ໆກໍເອົາໝົດບໍ່? ເອີ ເຈົ້າຂອງເປັນເຈົ້າຖິ່ນ ມີຮ້າງເອົາບໍ່? ເອົາ ເອົາ ເອົາໄດ້ ເອີ ບໍ່ໝົດເລີຍ. ນັ້ນ ຢູ່ພຸ້ນຫຼາຍເນາະ ບືດ ແມ່ຮ້າງ ບອກເລີຍ ແມ່ຮ້າງໃໝ່ໆ ລູກໜຶ່ງລູກສອງມີເບິດ ບໍ່ມີລູກກໍມີ. ເອົາແບບແມ່ຮ້າງບໍ່ມີລູກເນາະ. ມີລູກໄດ້ບໍ່? ມີລູກ ມີລູກໄດ້. ເຮີ້ຍ ໄດ້ ໄດ້ ເອົາໝົດເລີຍ ເອີ ໄດ້ເລື່ອງເນາະ ແจ๋ວເລີຍ ບືດ ເຈັບ ຢູ່ບົນລົດເດືອນໜຶ່ງ ເດືອນໜຶ່ງໄດ້ເມຍ. ແມ່ນ ເພາະວ່າເຂົາມັກບໍ່? ແມ່ນ ນັ້ນແຫຼະບັນຫາ ເຂົາຊິມັກເຮົາບໍ່ບາດນີ້? ເອີ ກໍມັນກໍຄື ເຂົາຈະເປັນຄົນດີນະ ເຂົາຈະເປັນຄົນດີ. ຕອນນັ້ນແຫຼະ ອ້າຍຄິດວ່າອ້າຍຊ່ອຍບໍ່ໄດ້ນະ ຄວາມໝາຍແມ່ນບໍ່? ແມ່ນ ທີ່ໝູ່ຈະມັກເນາະ ແຕ່ເຮົາກໍ ອ້າຍແນະນຳໃຫ້ໄດ້ຜູ້ນີ້ເດີ ເຈັບຜູ້ນີ້ ໂອເຄ ເບິ່ງບໍ່ໄດ້ ແຕ່ວ່າມັນຊິເຂົ້າກັນໄດ້ບໍ່ນ້ອງສອງຄົນແບບນີ້ນະ? ແມ່ນ ມັນຍາກເຕີບ. ຖາມວ່າແນະນຳໄດ້ບໍ່? ໄດ້ ກໍແນະນຳໄດ້. ຊະນະໜຶ່ງແລ້ວນີ້. ຢ່າ ຢ່າ ກັບແຖວບ້ານເຮົາກໍຄືວ່າມີນະ. ມີນະ ອ້າຍວ່າມີ ບືດດອກ. ແມ່ນ ຄືບໍ່ຕູນຄິດເນາະ ປະມານນັ້ນ. ແນວໃດ ບໍ່ຕູນຄິດແນວໃດ? ຄິດອີຫຍັງ ແຕ່ບໍ່ມີສິ ເບິ່ງໜ້າດູ. ເອີ ຢູ່ທາງບ້ານກໍມີ ອັນນີ້ເວົ້າຄວາມຈິງ ມີ ແຕ່ບ່າວຝົນກໍຮູ້ແລ້ວ. ບໍ່ ຄວາມໝາຍວ່າຄືໃຈ ແນວໃດ? ຕົວນັ້ນບໍ່ໄດ້ ຕົວນັ້ນບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ອ້າຍບໍ່ຮູ້ນຳເດີຕົວນີ້ເດີ. ຍັງ ຕົວນັ້ນບໍ່ໄດ້ ຕົວນັ້ນບໍ່ ບໍ່ ນ້ອງຮູ້ບໍ່? ຕົວນັ້ນບໍ່ໄດ້. ຈັກແລ້ວຊັ້ນເນາະ ກໍນີ້ແຫຼະ ແຕ່ວ່າຄຸຍກັນກວ່າໝູ່ຄູ່ກໍຊິຮູ້ຢູ່ຕິ ພໍແນະນຳໃຫ້ກັນແນວໃດກະ ອ້າຍພັດຢູ່ພີ້ມັນກໍບໍ່ແມ່ນຖິ່ນອ້າຍດອກ ຈັກຊິເຮັດແນວໃດ. ແຕ່ກີ້ກໍເຫັນ ອ້າຍກໍເຫັນແຕ່ນ້ອງເດີມແຫຼະ ເຊຍໃສ່ກັນກັບນ້ອງເດີມ. ຄືວ່າຊິໄດ້ເນາະ. ເຂົ້າກັນບໍ່ໄດ້ແລ້ວ ມັນກະໄປກັນບໍ່ໄດ້ ກໍຈັກຊິວ່າແນວໃດ ບັດ ເຮົາກໍບໍ່ກ້າ ໄປໃສ່ນ້ອງໃໝ່ ບັດ ເພາະວ່າມີຜູ້ບ່າວແລ້ວ ບັດອີກອັນ ແຕ່ເຮົາກໍບໍ່ຮູ້ຜູ້ຍິງເນາະ. ໝູ່ຊິມັກຫຼືບໍ່ມັກເຮົາບໍ່ຮູ້. ຍາກເລີຍ. ເອີ ວ່າແລ້ວ ຍາກເລີຍ ຄືບໍ່ຕູນ ນີ້ນ້ອງບອງມີຜູ້ບ່າວ. ເຮົາຍອມເປັນຄົນຊົ່ວໃສ່ຕາຄົນອື່ນ ແຕ່ແນ່ນອນ ເຮົາຕ້ອງເປັນຄົນດີໃນສາຍຕາຜູ້ສາວເຮົາ ວ່າເຮົາມັກເຂົາເດ້. ອີ່ຫຼີ. ເອົ້າ ຜູ້ສາວເຫັນຄວາມພະຍາຍາມຂອງເຮົາ. ແມ່ນ. ໃສ່ຊຸດນີ້ບໍ່? ອັນນີ້ໝໍນີ້ມັນພະຍາຍາມອີ່ຫຼີ. ໄປເຈັບບືນ. ເອີ ຊື້ເຂົ້າໄປກະສອບໜຶ່ງເລີຍ ໄປອ້ອຍພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າບໍ່ວ່ານະ ຢ່າ ສະໜັບສະໜູນຢູ່ແລ້ວແຫຼະເນາະ. ເຂົາບໍ່ວ່າດອກ. ທີ່ຈິງຄັນບັງຄັບບາງທີກໍໄດ້ແຕ່ດົນແລ້ວ ໃຜ ບັງຄັບອີກ. ບໍ່ ມັນບໍ່ໄດ້ວ່າບັງຄັບແລ້ວນີ້ ເຮົາທຳຄະແນນນະ ດຽວນີ້ນະ. ເອີ ທຳຄະແນນຄືເຮົາເອົາຄວາມດີສູ່ນະ. ໂດຍ. ເອີ ບັງຄັບເດ້. ເອີ ຄືໃນລາງນີ້ ລາງເທື່ອສົມມຸດວ່າມື້ໃດມື້ໜຶ່ງວ່າຂໍໂທດນຳ ລາງເທື່ອເຂົາຜິດໃຈກັນ ເຂົາບໍ່ລົງລອຍກັນກັບຜູ້ນັ້ນເດ້ ແມ່ນບໍ່ລະ? ແນ່ນອນ ຄະແນນ ເຂົາເຫັນຄວາມດີຂອງເຮົາບັດນີ້. ເອີ ນັ້ນໆໆ ມັກບໍ່ມັກກໍຢ່າ ຄວາມດີ ມັກບໍ່ມັກກໍຢ່າ ຄວາມດີສູ່ ມັນຊິເປັນຍາດເປັນແຍງຂ້ອຍ. ເຮົາບໍ່ໄດ້ໄປ ເຈົ້າມັກຂ້ອຍເດີ ເປັນບໍ່ ເຮົາກໍເຮັດຂອງເຮົາໄປ. ມັກໝູ່ລີໄດ້ເນາະ ບໍ່ມັກ ທຳຄະແນນນະ ເກັບແຕ້ມນະ. ແມ່ນ ຄືອ້າຍເວົ້າກໍແມ່ນ ແຕ່ວ່າໃນມຸມມອງນ້ອງຄິດກໍ ຄົນທີ່ເຂົາຮັກ ໃຜກໍມີໝົດ ເປັນຄົນຊົ່ວໝູ່ກໍຮັກ ກໍບໍ່ໄດ້ມັກຄົນດີນະ. ບໍ່ ອ້າຍບໍ່ເຊື່ອ. ລາງເທື່ອຢູ່ນຳກັນໄປ ຕີນຟາດປາກແຕກ ຍັງຊິມັກຢູ່ບໍ່? ບໍ່ມັກໃດ໋ ປ່ຽນແປງໄປໄດ້ທັງໝົດ. ແມ່ນ ບໍ່ມີໃຜດອກຊິມັກຄົນຊົ່ວນະ. ເຊື່ອອ້າຍນີ້ ນ້ອງມັກບໍ່ແຫຼະ ມີໝູ່ ລະຫວ່າງມີໝູ່ຊົ່ວກັບໝູ່ດີ ຊິຄົບໃຜ? ແມ່ນຢູ່ເດ້ ຕອນມັນຫຼົງໃໝ່ໆ ຕອນມັນຫຼົງໃໝ່ໆ ມັນອາດຈະໜ້າມືດຕາລາຍ ມັນອາດຈະຊົ່ວແດ່ດີແດ່ ອາດຈະມັກ ມັນຢູ່ເນາະ. ແຕ່ວ່າດົນໆໄປ ມັນທົນບໍ່ໄດ້ດອກ ເຊື່ອອ້າຍນີ້. ກັບຄວາມດີຈະໄປເລີຍຕະຫຼອດເນາະ. ນັ້ນນະ ໃນໜັງກໍເຮັດໃຫ້ເບິ່ງ. ໂອ້ ອໍ ບໍ່ເຈັບຊິວ່າຂ້ອຍຄືວ່າດີນະ ຄືບໍ່ມີໃຜມາມັກ. ກໍສຸດໆໄດ້ສ່ຳນີ້ ບໍ່ເຈັບ. ໝັ້ນໃຈບໍ່? ເຮົາເຊື່ອຕົວເອງ ເຮົາເຊື່ອຕົວເອງ. ເຮົາຕ້ອງເບິ່ງຕົວເອງເນາະ. ບໍ່ ວ່າເຮົາຮູ້ຕົວເອງນະ ເຮົາຮູ້ຕົວເອງນະ. ເຮົາກໍເບິດສ່ຳເຮົາຫັ້ນແຫຼະ ເວົ້າເລື່ອງຄວາມຮັກຫັ້ນນະ. ເອົາ ຈັ່ງວ່າກັນດອກຊັ້ນນະ. ມັນກໍມີດີມີຊົ່ວ ເວົ້າຄືຫົວ ສອງດ້ານເດ້ ສອງດ້ານ. ບໍ່ ມັນກະເວົ້າຄືຈັ່ງວ່າຈັ່ງໃດ ມັນ ອ້າຍເວົ້າຊີ້ຊະ ມັນທັນໄດ້ຮອດມື້ມັນຊະ. ນະ ມັນຮອດເອງເນາະ. ແມ່ນ ຄືເວົ້າຕູ້ນັ້ນນີ້. ແຕ່ວ່າໃນ ນະ ຕອນນັ້ນນະ ອ້າຍວ່ານ້ອງກໍຍັງບໍ່ໄດ້ຄິດແບບນີ້ ເຊື່ອອ້າຍໂລດ. ຄວາມຄິດຕອນນັ້ນທີ່ນ້ອງຄຸຍກັບລົມກັບຜູ້ສາວ ນ້ອງກໍຊິບໍ່ໄດ້ຢາກໄດ້ປານນີ້ນະ. ໂດຍ. ອາລົມການເຮົາຄຸຍມັນກໍຊິແຕກຕ່າງອອກໄປອີກ ແມ່ນບໍ່? ແມ່ນ. ແຕ່ບັດນ້ອງຢາກໄດ້ ນ້ອງຊິເວົ້າອີກແບບໜຶ່ງເດ້ບັດນີ້ນະ. ການເວົ້າການຈາເຮົາກໍຊິເວົ້າຈ້ອນເຂົ້າ ຈ້ອນເຂົ້າໄດ້ບັດນີ້ນະ. ແຕ່ກີ້ນ້ອງກໍເວົ້າເສີຍໆໄປເລື້ອຍໆ ຫັ້ນນະ ມັນກໍຊິຕາຍເລື້ອຍໆເດ້ ເຮົາຍັງບໍ່ຢາກໄດ້ເດ້. ເຮົາຢາກໄດ້ມັນອາລົມອີກແບບໜຶ່ງ. ລອງໃໝ່ ລອງໃໝ່ເນາະ. ເອີ ຕອນນັ້ນອ້າຍເຊື່ອວ່ານ້ອງກໍຄືຊິບໍ່ຢາກໄດ້ ຍັງທັນໄດ້ຢາກ ໝູ່ທັນໄດ້ເອົາເດ້. ໂດຍ. ໝູ່ຍັງບໍ່ໄດ້ເອົາ ເຈົ້າກໍເຊີຍໆ ວ່າຊົນນະ ກໍຄຸຍໄປເລື້ອຍໆ ມັນກໍຊິຟີລລິ້ງການເວົ້າຂອງເຮົາ ມັນກໍຊິອີກອາລົມໜຶ່ງ. ຄືກັນກັບຕອນເຮົາຫິວເຂົ້າກັບຕອນເຮົາອີ່ມເຂົ້ານະ ອາລົມມັນຄົນລະແບບກັນ. ໂດຍ. ປະມານນັ້ນ. ລອງໃໝ່ເນາະ. ໂດຍ. ໂອເຄ ເຊື່ອໂລດ ຖ້າເຮົາຈິງຈັງກັບໃຜນະ ເຂົາກໍເຫັນ ເຂົາກໍມອງເຫັນຄວາມຈິງຈັງຂອງເຮົາ. ບໍ່ເຫຼືອລະ. ຖ້າເຮົາຢາກໄດ້ອີ່ຫຼີນະ ອ້າຍວ່າບໍ່ເຫຼືອ. ຍິ່ງຄູ່ມື້ນີ້ຜູ້ຍິງອັນໜຶ່ງໃນສາມ ຜູ້ຍິງຫຼາຍກວ່າຜູ້ຊາຍສາມເທົ່າ. ບໍ່ຍາກ ຜູ້ຊາຍນະໄດ້ປຽບຫຼາຍ. ຖອນຫາຍໃຈ ຈິງຈັງແຮງເດ້. ແຕ່ໝູ່ກໍທັນໄດ້ແຕ່ງດອງ ແຄ່ມັນກໍຈະໄປຂໍ ກໍທັນໄດ້ຂໍ ກໍບໍ່ກາຍທິດນີ້ແລ້ວ ຕາມເບິ່ງ. ໂອ້ ກໍໃຈເຢັນກວ່າ. ໂອ້ຍ ຂະໜາດບ່າວຕູນໄປເດ້ນີ້. ບ່າວຝົນໄປ ຍັງຫູຂີ້ອອກຮ້ອນຢູ່ ຢູ່ບໍ່ໄດ້ ຕ້ອງໄດ້ແຫຼະ ຕ້ອງໄດ້. ຊິເອົາໄປເດ້ ຊິວ່າ ຊິເອົາໄປ ເອົາໄປກໍເລືອກຜິດນີ້ໄດ້ເດີ. ໃຈເຢັນໆ. ຢ້ານວ່າມີ ມັນຈະບໍ່ເຈັບເລືອກ ບໍ່ໄດ້ເລືອກ. ມີນະ. ບໍ່ ມີ ເພາະຊ່ວງນີ້ບໍ່ໄດ້ລົມໃຜເລີຍ. ນ້ອງຫຼ້າຄືວ່າເຫັນຢູ່ຊະ. ນ້ອງຫຼ້າ ນ້ອງຫຼ້າໃສ ໂທຫາຢູ່ຊະ. ໃຜ? ບໍ່ຮູ້ເດ້ ຫຼ້າເຫັນໃນແອັບຫັ້ນນະ ຫຼ້າຊື່ຫຼ້າ ເຫັນໂທກັນ. ໂອ້ ລະ ຜູ້ນັ້ນບໍ່? ແມ່ນ. ເຮັດພາສາກະໄວ້ກະໄວ້ຫັ້ນບໍ່? ບໍ່ ກະໄວ້ ຫຼ້າອັນບໍ່? ຫຼ້າເລີຍ. ໂອ້ ບ້ານອັນນັ້ນຮູ້ຢູ່ ຕອນຢູ່ກະລຶມ. ຄວາມມາຫຼາຍຈົນບໍ່ຈື່ເນາະ. ແນ່ ບໍ່ນະ ກະລຶມຜູ້ ອ້າຍບໍ່ໄດ້ໄປເດ້. ບໍ່ ຕອນໄປນຳກັນກັບອ້າຍ. ພໍດີຖືກໂທນະ ໂທແລ້ວກໍລົມກັນ ລົມກັນ ກໍບັດມາຮອດນີ້ກໍລາວເອົາຜົວ ໄປຊິເຈີ ກຳລັງຊິລົມ ບັດມາຮອດນີ້ ເອົ້າ ເອົາກະຕິບ. ມີນະ ມີຢູ່ ໃຫ້ປະ. ແຕ່ເລືອກບໍ່ທັນໄດ້ເນາະ. ເອົາ ໄດ້ລະ ມີແຕ່ເລື່ອງຜູ້ສາວ ດຽວຈຶ່ງຕໍ່ກັນໃໝ່. ມີແຕ່ ໂອເຄ ນ້ອງຊິຖາມເລື່ອງຫຍັງ ກັບບ່າວຕູມາຫຍັງບໍ່ ຈັກເລັກຈັກໜ້ອຍບໍ່ ຖາມໝູ່ຖາມພວກບໍ່? ເຊື່ອຢູ່ ບ່າວເຈັບເພິ່ນວ່າບໍ່ມີນະ. ເຄີຍຢູ່ນຳກັນກັບລາວນີ້ຄັ້ງໜຶ່ງ ທີ່ແບບຮູ້ສຶກອີ່ຕົນຈາກໃຈເລີຍ. ບ່າວເຈັບຖືກຜູ້ສາວເທ. ໄປກັບບ່າວຝົນເນາະ ແມ່ນບໍ່? ນະ ໄປກັບບ່າວຝົນ ພໍດີບ່າວເຈັບນັດຄັກໆ ນັດມາຫານະ ນັດມາຫານະ ມາເຈີກັນນັ້ນນະ ຜູ້ສາວຫັ້ນມາເນາະ ມາແລ້ວກະ ເຫັນແລ້ວ ປະຕິເສດໜ້າຕາເສີຍເລີຍ. ແມ່ນມາເຮົານີ້ໄດ້ໄປຫາ. ເຮົາຢາກໄປຫາເນາະ ແມ່ນ ເຮົາໄປຫາແຕ່ແບບກາງຄືນແບບນີ້ນະ ເພາະວ່າເປັນບຸນຫັ້ນນະ. ບຸນຫຍັງກະ ຢູ່ເຊກອງ ຊ່ວງເຮືອ ບຸນຊ່ວງເຮືອ 7 ໂມງພໍດີ 7 ໂມງກະ ນ້ອງກະຊວນບ່າວຝົນ ໂທຫາບ່າວຝົນວ່າໄປ ແທນຜູ້ສາວຊວນນະ ລາວ. ພໍດີກໍໄປ ເຫດຜົນຫຼັກໆ ກໍຄືບ່າວເຈັບມີຜູ້ສາວວ່າຊັ້ນຊະ. ຊິໄປຜູ້ດຽວກະມັນໄກແດ່ ກໍເລີຍໄປສາມຄົນ. ພໍດີຜູ້ສາວປະຕິເສດໜ້າຕາເສີຍເລີຍ ບໍ່ຮູ້ຍ້ອນຫຍັງ. ບັດແລ້ວຜູ້ສາວໃຊ້ເຫດຜົນວ່າຊິເມືອ ແມ່ນບໍ່? ຊິເມືອ ໃຫ້ເຮົາໄປຫານະ ເພາະວ່າພໍດີໄປຮອດບ່ອນເພິ່ນຢູ່ປັບ ແລ້ວເພິ່ນວ່າຊິເມືອ ບັດນີ້ ຊິເມືອ ໄປເຫັນໜ້າເຮົາແລ້ວຊິເມືອ. ແມ່ນ ເຫັນໜ້າແລ້ວວ່າຊິເມືອ. ແຕ່ກີ້ເພິ່ນເຫັນບໍ່? ກະເຫັນຢູ່ ເຄີຍເຫັນຢູ່ ແຕ່ວ່າບໍ່ຮູ້ວ່າມື້ນັ້ນຄິດຫຍັງຫັ້ນນະ. ບັດແລ້ວພວກນ້ອງກໍໄປນັ່ງກິນເຂົ້າແບບເຊເລເຊັງກັນນະ ຜູ້ນັ້ນກໍຍ່າງກັບໄປກັບມາຢູ່ຫັ້ນແຫຼະ ບໍ່ເມືອຈັກເທື່ອ ຍ່າງກັບໄປກັບມາຢູ່ຫັ້ນແຫຼະ. ໂອ້ນະ ໂອ້ຍ ຄິດວ່າ ເຊື່ອວ່ານ້ອງສັດປຸມເປົາເບິດເປັນລ້ານມື້ນັ້ນ. ສັດເລີຍ ບໍ່ເບິ່ງເລີຍແບບນີ້. ອົກຫັກ ສອງຄົນນີ້ນັ່ງກຳແຂນຈັ່ງຊີ້ ແບບຫຼັບຕາເລີຍ ຈົນດຽວນີ້ຈົນຢາກລຶງເລີຍ ຢາກເປັນເລີຍດຽວນີ້. ແຕ່ກ່ອນບໍ່ເປັນ ຕອນໄປ ກັບ ເບິດເປັນລ້ານ ບໍ່ເປັນເລີຍ ເນາະ. ບໍ່ ດຽວນີ້ເລີ່ມເປັນແລ້ວເດ້. ເປັນ ເປັນ ຍອມຮັບເປັນ ໄປ ເບິດເປັນລ້ານມັນກໍເປັນເລີຍ. ບໍ່ເປັນກໍແປກແລ້ວເນາະ. ທາງໜຶ່ງ 5,000 ເນາະ. ກໍເລີຍນັບແຕ່ນັ້ນມາກໍບໍ່ຄ່ອຍໄດ້ລົມແລ້ວ. ລອຍລູກບໍ່ເປັນ ຊິວ່າ ໜ້າແຕກເລີຍມື້ນັ້ນ ອາຍນີ້ ອາຍ ຂ້ອຍ ອາຍໝູ່ ແບບນ້ອງອາຍໝູ່ນະ ບໍ່ໄດ້ອາຍເພິ່ນ ບໍ່ໄດ້ອາຍເລີຍ ອາຍນີ້ຈຸສອງຄົນນີ້ ເວົ້າອີຫຍັງ ໄປ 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 ຜູ້ສາວບອກໃຫ້ໄປນະ ອັນນີ້ກໍລົງທຶນນີ້ ເຮົາກໍຕື່ນເຕັ້ນ ເອົາລົດພີ່ອ້າຍໄປ ລົດເພິ່ນບໍ່ວ່າງເລີຍ ເອົາລົດພີ່ອ້າຍໄປເລີຍ ລົດກໍຂີ່ແບບຂີ່ໄວບໍ່ໄດ້ ອັນຊ້າໆ ໄປຊ້າໆ ແບບຢ້ານຢາງມັນ ອັນນີ້ເນາະ ແບບໄປເຈີແລ້ວຮູ້ສຶກວ່າອາຍໝູ່ຫັ້ນນະ ທີ່ເຮົາເວົ້າວ່າໄປຫາຜູ້ສາວຫັ້ນນະ ໂຄດອາຍເລີຍ. ບໍ່ເຄີຍບໍ່? ບໍ່ຈັກຊິເອົາໜ້າໄປໄວ້ໃສ ຮູ້ສຶກວ່າຫິວເຂົ້າຫິວນ້ຳເລີຍຊ່ວງນີ້ ຫຼາຍຢ່າງທີ່ເຮົາ ອົກຫັກຫິວເຂົ້າ. ແມ່ນ ຫາກະເຫັນ ລົງທຶນໄປຮອດປຸບ ລົງທຶນໄປອາບນ້ຳ ແມ່ນ ລົງທຶນຊື້ເຄື່ອງໃໝ່ ຊື້ເຄື່ອງໃໝ່ ໄປອາບນ້ຳລຽບຮ້ອຍ ບໍ່ແມ່ນອາບຢູ່ແຂວງພຸ້ນ ໄປອາບຢູ່ນີ້ອີກ ໃກ້ບ້ານໂພນ ໄປອາບນ້ຳອີກ ລົງມາແຂວງອີກ. ລົງທຶນຊື້ນ້ຳຫອມວິນພລັສ ໂອ້ໂຫ ນ້ຳຫອມນ້ຳໝອກ ໂອ້ ບັດໄປເຈີແລ້ວ ນ້ອງເພິ່ນວ່າ ໄປກິນເຂົ້າ ກໍຊວນ ນ້ອງເພິ່ນວ່າອີ່ມແລ້ວ ເຮົາກໍວ່າໄປຍ່າງຫຼິ້ນກໍໄດ້ ຊິເມືອແລ້ວ ເຂົາເຈົ້າຊິເມືອແລ້ວ ປະມານນັ້ນ. ຖ້າເປັນອ້າຍເດ້ ແບບນ້ອງໄດ້ນັດໝູ່ໄປ ແລ້ວຈະໄປອາບນ້ຳ ແລ້ວກໍໄປຊື້ເຄື່ອງອີ່ຫຍັງທຸກຢ່າງ ເຂົ້າມິນິມາດອີກ ຄົບຊຸດ ອີ່ຫຍັງກໍມີເບິດ. ບໍ່ ແຕ່ວ່າສຳລັບອ້າຍພັດ ອ້າຍກໍບໍ່ ສຳລັບເຄີຍລົມຜູ້ສາວພັດກໍ ມັນກໍ ບໍ່ໄດ້ເຄີຍ ບໍ່ໄດ້ເຄີຍ ບໍ່ເຄີຍຕຽມໃຈແບບນັ້ນນະ ບໍ່ໄດ້ເຄີຍແບບວ່າແນວໃດກໍແນວນັ້ນເລີຍນະ. ບໍ່ໄດ້ເຄີຍແບບວ່າ ໂອ້ ອາບບໍ່ອາບກໍຢ່ານະ ຄືແບບນີ້ ສົມມຸດວ່າເຮົາເປັນໄວລຸ້ນແບບນີ້ ສົມມຸດນັດຜູ້ສາວກໍໄປ ໜ້າເມືອກໆນີ້ກໍໄປໂລດ. ແຕ່ກໍ ມັກບໍ່ມັກເນາະ ແຕ່ກໍເສຍໃຈຫັ້ນແຫຼະ ຖ້າເປັນແບບນັ້ນເນາະ ມັນກໍບໍ່ຕິໃຜດອກ. ອ້າຍນີ້ສອງຄົນ ຄົນອື່ນເຂົາບໍ່ຮູ້ນຳເຮົາດອກ. ເຮົາກໍເວົ້າໃນໃຈ ເວົ້າ ແຕ່ກໍເຄີຍເຫັນກັນມາກ່ອນແລ້ວແມ່ນບໍ່? ເຄີຍເຫັນ ເຄີຍເຫັນຕົວຈິງ ເຄີຍເຫັນຕົວຈິງ ເຄີຍຄຸຍກັນ. ມີເຂົາ ກະນັ້ນກໍມີແຕ່ເຂົາ ມີຢູ່ ເຂົາມີ ເຂົາມີຄົນໃໝ່ບໍ່ ຫຼືຈັ່ງໃດ? ດຽວອ້າຍໄປເຂົ້າຫ້ອງນ້ຳກ່ອນແປັບໜຶ່ງ. ຢຸດຄລິບກ່ອນກໍໄດ້ ມັນຍາວເລີຍ. ອໍ ນີ້ເລື່ອງດ່ວນນີ້ ດ່ວນໆ. ຂ່າວຫຍັງ? ແມ່ນ້ອງບິວສົ່ງມາໃຫ້ນີ້. ຫຍັງ? ຟັງນຳກັນ. ສະບາຍດີສາວໃບ ຝາກບອກບ່າວຕຽງແດ່ເດີວ່າໃຫ້ເພິ່ນເຕີມນ້ຳມັນເຕັມຖັງໄວ້ຕະຫຼອດເວລາ ເພາະວ່າຊ່ວງນີ້ມັນເປັນສົງຄາມອີຣານກັບສະຫະລັດ ນ້ຳມັນມັນຊິບໍ່ຄ່ອຍມີ ໄທເຂົາຊິສົ່ງໃຫ້ສະເພາະມັນມີ ເຂົາຊິບໍ່ສົ່ງໃຫ້ຫຼາຍເດີໄປທາງລາວ. ເພາະສະນັ້ນຖ້າມີລົດນະ ໃຫ້ພະຍາຍາມເຕີມໃຫ້ເຕັມຖັງໄວ້ຕະຫຼອດເວລາເດີ. ໂອເຄຈ້າ. ເລື່ອງສົງຄາມ ໄປ ມື້ອື່ນ ໄປຊື້ ອ້າຍເຕີມເຕັມຖັງກະເລາະ ເລາະໄປເລາະມາມັນກໍເບິດຄືເກົ່າ ເບິດຫັ້ນແຫຼະ ບໍ່ໄດ້ເມືອ. ເພິ່ນກໍຊື້ເຕັມກະພຸຍມາໄວ້ເນາະ. ແນ່ນອນ ຊື້ໄວ້ເພື່ອ 200 ລິດບໍ່? ບໍ່ເຈັບໄດ້ກວດຢູ່ບໍ່? ເງິນຊິຊື້ນ້ຳມັນ ເຕັມຖັງຢູ່ຕິ. ໂອ້ ເຫັນຢູ່ຂີດນ້ຳມັນຂີດ ບໍ່ນະ ບໍ່ເລີຍ. ໂອ້ຍ ຊື້ໄດ້ຄືເກົ່າແລ້ວ ຊິໝົດເນາະ. ເບິດກໍບໍ່ລອດດອກ ເຮັດຈັ່ງໃດຈ້ະ ເຕັມຖັງ ສ່ຽງມື້ດຽວ. ໄປຄູ່ມື້ ລົດໄຟຟ້ານີ້ແຊງເລີຍເດ້ ລົດນ້ຳມັນ ໄຟຟ້າເນາະ ແຕ່ວ່າໄປບໍ່ໄດ້ຄືເກົ່າ ໄປໂຊກດີບໍ່ໄດ້. ມັນກໍບໍ່ເຖິງກັບບໍ່ມີດອກ ແຕ່ມັນຊິແພງ ເພາະວ່າມັນເປັນຊ່ອງແຄບຂອງປະເທດອີຣານຫັ້ນເດ້. ບັດນີ້ມັນຈຸດທີ່ວ່າອັນໝ່ອງດຽວທີ່ວ່າເຮືອສົ່ງນ້ຳມັນ ມັນຊິສົ່ງຂ້າມມາທາງເອເຊຍເຮົາໄດ້ນະ ສົ່ງມາຈາກຢູໂຣບນະ. ແຕ່ບັດນີ້ມັນ ນັ້ນແຫຼະ ເຂົາບໍ່ພໍໃຈ ທີ່ສະຫະລັດປະຫານຜູ້ນຳປະເທດ ມັນກໍປິດໄວ້ ປິດໄວ້ແລ້ວກໍຈົບຫັ້ນນະ. ເຂົ້າບໍ່ໄດ້ເນາະ ນ້ຳມັນເຂົ້າມາບໍ່ໄດ້ ກໍບໍ່ໄດ້ແປວ່າຊິບໍ່ໄດ້ໃຊ້ເລີຍ ແຕ່ວ່າ ທາງອື່ນກໍມີ. ແມ່ນ ທາງອື່ນມັນກໍມີ ແຕ່ມັນອາດຊິແພງຂຶ້ນຊີ້ນະ ມັນກໍ ນ້ຳມັນມັນກໍຫາຍາກຂຶ້ນໜ້ອຍໜຶ່ງ. ແມ່ນ ຫຼັງຈາກທີ່ເຄີຍໃຊ້ສະດວກສະບາຍ ດຽວນີ້ກໍແພງຂຶ້ນ. ຄັນຫາຍາກມັນ ໝູ່ກໍຂາຍແພງ. ແມ່ນ ບັດບໍ່ເຈັບຊື້ລົດ ບັນຫານ້ຳມັນ. ແຕ່ກ່ອນບໍ່ເຄີຍມີ ຕົວບັນຫາເນາະ. ສົງຄາມມາແລ້ວ ສົງຄາມກໍມາແລ້ວບໍ່? ເມຍກໍໄດ້ ລົດກໍໄດ້ແລ້ວ. ຍາວແລ້ວບໍ່ ພໍ່ແມ່? 36 ເກືອບ 40. ອ້າຍ ຈົບຄລິບໃຫ້ແດ່. ຈົບບໍ່? ຈົບແລ້ວບໍ່? ໂດຍ ຍາວເລີຍ. ໄດ້ແລ້ວບໍ່ເມຍ? ຍັງ ຍັງຕິ. EP 2. ເອົາ ພີ່ນ້ອງເອີຍ ກໍແນວນັ້ນແຫຼະເນາະ. ມື້ນີ້ກໍມາພົບປະກັບນ້ອງນຸ່ງຢູ່ທາງລາວໃຕ້ ພີ່ນ້ອງເອີຍ ກໍເປັນຄ່ຳຄືນແລກທີ່ໄດ້ພົບປະກິນເຂົ້ານຳກັນເນາະ ພີ່ນ້ອງເນາະ. ກະບໍ່ໄດ້ມີຫຍັງຫຼາຍດອກ ກໍມາໂອ້ລົມຖາມແຕ່ລະສຸກສຸກດິບ ແບບເວົ້ານົວຫົວມ່ວນກັນໄປ ພີ່ນ້ອງເອີຍ. ກະທາງບ່າວເຈັບກະຮູ້ສຶກວ່າຢາກໄດ້ເມຍນຳໝູ່ແລ້ວບາດ ໝູ່ເພື່ອນຊິເອົາເມຍລະ ຈັກໄດ້ແທ້ຈັກວ່າບໍ່ຮູ້. ກໍເລີຍວ່າ ອ້າວ ແບບວ່າ ຫຼັງຈາກແຕ່ກ່ອນນັ້ນ 20% ຢາກໄດ້ ບັດນີ້ຂຶ້ນມາ 90 ແລ້ວ ຍັງເຫຼືອ 10% ໜຶ່ງ. ເຮົາໄປມານີ້ໝົດຄືນເລີຍເວີຍ. ແມ່ນ ຢາກໄດ້ເລີຍ. ມື້ອື່ນນີ້ຍັງເພີ່ມຂຶ້ນມາອີກບາດນີ້. ນະ ກະເອົາ ດຽວມື້ອື່ນເນາະ ກະຕິດຕາມເບິ່ງ ກັນເນາະ ວ່າທາງນ້ອງຕູນນີ້ແຫຼະວ່າຊິເປັນແນວໃດຕໍ່ ເພາະວ່າຍັງທັນໄດ້ຂໍເດ້ພີ່ນ້ອງ ໃນລະຫວ່າງສູ່ຂໍອີກ ແລ້ວກະຄ່າດອງຊິຈົບກັນທີ່ເທົ່າໃດ ແລ້ວກະຊິໄດ້ຂໍມື້ໃດ ກະຟັງເບິ່ງເນາະ ວ່າມັນຊິຜົນອອກມາແບບໃດພີ່ນ້ອງເອີຍ. ຕົວເລກຊິໄດ້ເທົ່າໃດກະຊິມາບອກພີ່ບອກນ້ອງນຳກັນເນາະພີ່ນ້ອງເນາະ. ເອົາ ສຳລັບມື້ນີ້ທາງທີມງານເຮົາກໍຂໍໂຕໄປຫຼັບໄປນອນພັກຜ່ອນກ່ອນ ມື້ອື່ນເຈີກັນໃໝ່ເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ FC ເບິດສູ່ຜູ້ທຸກຄົນ ຢູ່ດີມີແຮງພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ບາຍບາຍ. ໄປ.